ການຕັ້ງຄ່າອັດຕາແລກປ່ຽນເນາະ. ສຳລັບຄ່າອັດຕາແລກປ່ຽນ ທ່ານສາມາດກຳນົດໄວ້ລ່ວງໜ້າ ຫຼື ກຳນົດຄ່າຕ່າງໆຂອງສະກຸນເງິນທີ່ທ່ານຈະຕ້ອງເຄື່ອນໄຫວໄວ້ກ່ອນໄດ້ເນາະ. ຊຶ່ງໃນລະບົບເຮົາມີຄຳສັ່ງດັ່ງກ່າວນີ້ໃຫ້ ຊຶ່ງເຮົາສາມາດເຂົ້າໄດ້ທັງສອງວິທີເນາະ. ວິທີທີໜຶ່ງ ຄລິກທີ່ຈັດການລະບົບເນາະ ແລ້ວເລື່ອນເມົາສ໌ມາທີ່ກຳນົດຄ່າພື້ນຖານເນາະ ຫຼັງຈາກນັ້ນເລືອກທີ່ຄຳສັ່ງອັດຕາແລກປ່ຽນເນາະ. ພຽງເທົ່ານີ້ທ່ານກໍຈະເຂົ້າມາສູ່ໜ້າຕ່າງສຳລັບການຕັ້ງຄ່າອັດຕາແລກປ່ຽນເນາະ. ຫຼື ວິທີທີສອງ ທ່ານສາມາດຊີ້ເມົາສ໌ໄປທີ່ເມນູຄຳສັ່ງ shortcut ເນາະ ທີ່ມີສັນຍະລັກເປັນຮູບເງິນເນາະ ແລ້ວທ່ານກໍຈະເຂົ້າສູ່ການຕັ້ງຄ່າອັດຕາແລກປ່ຽນໄດ້ໂດຍໄວເນາະ. ຫຼື ໃນລະບົບຂອງພວກເຮົາຍັງສາມາດໃຫ້ທ່ານກຳນົດຄ່າອັດຕາແລກປ່ຽນໃນເວລາລົງບັນຊີຕົວຈິງ ກໍສາມາດເຮັດໄດ້ເຊັ່ນດຽວກັນເນາະ. ວິທີການ ທ່ານສາມາດເລືອກວັນທີຕາມທີ່ທ່ານຕ້ອງການເນາະ ຫຼື ກຳນົດຄ່າຕ່າງໆ ໂດຍການທາສີໃສ່ເນາະ ແລະ ກະພິມທີ່ແປ້ນຄີບອດໄດ້ເນາະ. ກຳນົດຄ່າອັດຕາແລກປ່ຽນກີບຕໍ່ບາດເນາະ ແລະ ກະ Enter ລົງໄປເນາະ. ສັງເກດ cursor ທັບເປັນສີຟ້າ ໃຫ້ຕີທັບລົງໄປໄດ້ເລີຍເນາະ ບໍ່ຈຳເປັນຕ້ອງໄປລຶບໄປຫຍັງເນາະ. ສົມມຸດວ່າວິທີການ ຫຼັງຈາກນັ້ນຕອບຕົກລົງເນາະ ແລ້ວກໍຄລິກໂອເຄ ຍົກເລີກ ກໍເປັນການປິດໜ້າຕ່າງດັ່ງກ່າວເນາະ.